ພີ່ນ້ອງເດີ ເນາະ. ເອີຍ ເປັນແບບນີ້ນະເຮີ້ຍ. ໂອ້ ເປັນແຜເປັນເດ້ເນາະ. ເວລາເຮົາບາຍຊິເຈັບ ແທ້ອັນນີ້ລະ. ແຕ່ມັນກໍບໍ່ໄດ້ແຂງເດ້ລະ. ບໍ່ໄດ້ແຂງນະ. ມັນ ລາວເກົາບໍ່ ມັນເປັນບາດ? ໂດຍ ລາວເກົາ. ແບບມັນຄັນບໍ່ນະ? ໂດຍ. ເລືອດອອກຢູ່ບໍ່ລູກຕາມແຜ? ໂດຍ ເວລາເພິ່ນເກົາແລ້ວກໍເລືອດອອກ. ເອີ ແບບມັນຍ້ອນເລີຍນະ ແມ່ນບໍ່ເນາະ? ໂດຍ ອອກຮ້ອນໆແລ້ວເດີ. ໂດຍ ເປັນກຳລັງໃຈໃຫ້. ເຮັດໄດ້ ສູ້ໆນະ. ໂອເຄ ໂອ້ຍ ເກັ່ງຫຼາຍເດີລູກເດີ. ເອີ. ພີ່ນ້ອງເອີຍເນາະ ຕອນນີ້ກໍເປີດພາບຢູ່ທີ່ບ້ານນາຄຳໃຕ້ ພີ່ນ້ອງ ຫຼັງຈາກທີ່ອອກມາຫານ້ອງນ້ອຍ ພີ່ນ້ອງເອີຍ. ກ່ອນອື່ນ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ປ້າລຸງກັນເບິດສູ່ຜູ້ສູ່ຄົນ ທຸກທ່ານທີ່ເຂົ້າມາຕິດຕາມຮັບຊົມຮັບຟັງຊ່ອງມຸກດາວັນສາວລາວເດີພີ່ນ້ອງເດີເນາະ. ມື້ນີ້ເປີດພາບຂຶ້ນມາ ມາຫາທາງນ້ອງລອຍບໍ່ພີ່ນ້ອງເອີຍ ຊິປະມານນີ້ເນາະ ເພາະວ່າທາງສາວມຸກດາກໍມາຄັ້ງແລກພີ່ນ້ອງເນາະ. ກະຝາກພີ່ຝາກນ້ອງເຂົ້າມາເປັນກຳລັງແຮງໃຈ ກົດໄລກົດແຊ ເບິ່ງຄລິບເບິ່ງໂຄສະນາໃຫ້ເດີພີ່ນ້ອງເດີເນາະ ເພື່ອເປັນກຳລັງແຮງໃຈເຮັດຄລິບຕໍ່ໄປເນາະ. ໂດຍ ວ່າດຽວກ່ອນອື່ນບໍ່ເປັນການຊັກຊ້າເສຍເວລາ ພາພີ່ພານ້ອງເຂົ້າໄປໂອ້ໄປລົມ ໄປຖາມໄຖ່ນ້ອງເພິ່ນກ່ອນເນາະພີ່ນ້ອງເນາະ. ໂດຍ ເຫັນແຕ່ໃນຄລິບພີ່ນ້ອງເອີຍ. ໂດຍ ເປັນຫຍັງຍາມຝົນບໍ່ປຽກບໍ່ພາກເບິດເລີຍບໍ່ອັນນີ້? ໂດຍ ສະບາຍດີນ້ອງຫຼ້າ. ໂດຍ ສະບາຍດີ. ສະບາຍດີທາງນ້ອງຫຼ້າ. ໂດຍ. ມາດັງໆເດີຫຼ້າເດີ. ໂດຍ ໄມເດີ. ໂດຍ. ສະບາຍດີ. ໂດຍ. ນ້ອງຫຍັງ? ລອຍ. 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 ໂດຍ. ລອຍ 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 ລອຍນ້ຳເນາະ. ໂດຍ. ໂອເຄ ຮູ້ເລື່ອງ ລອຍນ້ຳ. ຜູ້ຄົນກໍຟັງບໍ່ຄັກກໍວ່ານ້ອງລອຍໄດ້ເນາະ. ໂດຍ. ແມ່ນໆ. ນີ້ວ່ານ້ອງລອຍ. ໂດຍ. ໂດຍ. ຄືເຈົ້ານີ້ບໍ່ ຜູ້ທີ່ວ່າອຸ້ມລູກໄປຫາເວົ້າລີນະ? ໂດຍ. ເອີ ເຈົ້າຍ່າງໄປທາງໃດໄປຫາລາວ? ທົ່ງນາ. ທົ່ງນານີ້. ໂດຍ. ໄປຫາເຮືອນນ້ອງຂວັນຫັ້ນບໍ່? ໂດຍ. ໂອ້ ໂອ້ ໂດຍ. ຂ້ອຍກໍວ່າຢູ່ວ່າອັນຄືບໍ່ມີທົ່ງໃດນະ. ໂອ້ ໄປຫາເພິ່ນນັ້ນຄືແບບໃດອັນນັ້ນນະ? ຢາກໃຫ້ເພິ່ນມາເບິ່ງນ້ອງ. ໂອ້ ເດັກໆຫັ້ນບໍ່? ໂດຍ. ນ້ອງເຈົ້າເປັນຫຍັງ? ບໍ່ຮູ້ ເພິ່ນເປັນແບບປະມານເນື້ອງອກພາຍໃນກະເພາະເພິ່ນ. ມື້ນັ້ນນະໄດ້ໄປກວດແລ້ວແມ່ນບໍ່? ໂດຍ. ແລະແພດໝໍເພິ່ນວ່າແນວໃດຊະ? ເພິ່ນກໍຍັງບໍ່ຮູ້ ເພິ່ນຍັງບໍ່ໃຫ້ຄຳຕອບ. ເອົ້າ. ໂອ້ ເພິ່ນຍັງບໍ່ທັນໃຫ້ຄຳຕອບ. ໂດຍ. ຕາມທີ່ເອື້ອຍໄດ້ຍິນຂ່າວຄືວ່າອີ່ຫຍັງກໍເປັນມະເຮັງຊີ້ບໍ່ລະ? ໂດຍ ເພິ່ນກໍເວົ້າຄ້າຍໆເອົາ ສັນນິຖານນະ. ໂດຍ. ແຕ່ວ່າຜົນຕວດນີ້ຍັງບໍ່ຊັດເຈນເນາະ. ໂດຍ. ແບບຄືແບບເພິ່ນສັນນິຖານເອົາຊື່ນະ. ຕ້ອງໄປຕວດອີກຮອບສອງແມ່ນບໍ່? ໂດຍ. ໄປຕວດຢູ່ໃສເນາະ? ເພິ່ນວ່າມີແຕ່ໄປໂຮງໝໍໃຫຍ່. ໝໍແຂວງເຮົາພຸ້ນແຫຼະເນາະ. ໂດຍ. ໝໍໃຫຍ່. ແລກໆເປັນແບບໃດລະ? ຂໍອະນຸຍາດຖາມແດ່. ແລກໆກະເພິ່ນກະເປັນນ້ອຍໆ ປະມານສ່ຳໂປ້ມື ແລ້ວກະເລີ່ມເພິ່ນໃຫຍ່ຂຶ້ນ ແລ້ວກະມັນກະໃຫຍ່ຂຶ້ນນຳ. ໂອ້ ແລກເປັນນ້ອຍໆ. ໂດຍ. ເປັນແລ້ວຈັກປີ? ເປັນແຕ່ເຫິງບໍ່? ຕັ້ງແຕ່ເພິ່ນຮຽນຄານ. ໂອ້ ໂອ້ ເປັນຕັ້ງແຕ່ນ້ອຍພຸ້ນ. ໂດຍ. ແບບວ່າແຜຕິດເຊື້ອນະເນາະ. ໂດຍ. 4 ເດືອນ 5 ເດືອນແລ້ວເນາະ. ຕອນນີ້ຈັກປີແລ້ວຊະເນາະ? ປະມານ 7 ບໍ. ໂອ້ ຫຼາຍປີແລ້ວ. ບໍ່ໄດ້ປົວຮັກສາໃສເລີຍບໍ່ລະ? ໂດຍ ບໍ່ໄດ້ປົວ ກໍຍ້ອນວ່າຄວາມບໍ່ມີເງິນ. ເບິ່ງກ້ອງເດີລູກເດີ. ໂດຍ. ປະເລື້ອຍໆນະເນາະ. ໂດຍ. ທາງເບິ່ງອາການນ້ອງໄປເລື້ອຍ ໆ. ນ້ອງໄປໃສຊະລະຕອນນີ້? ເພິ່ນໄປຫຼິ້ນ. ບໍ່ ອັນຜູ້ອັນ ໂດຍ ຄົນນັ້ນ ເພິ່ນໄປຫຼິ້ນ. ໂອ້ ແບບບໍ່ໄດ້ເຈັບຊີ້ບໍ່? ເພິ່ນກໍເຈັບ ກໍຫາກເພິ່ນຢາກໄປ. ໂອ້ ເຈັບຕະຫຼອດແມ່ນບໍ່? ໂດຍ. ໂອ້ ຄິດວ່າເຈັບເປັນຊ່ວງເນາະ. ເຈັບຕະຫຼອດ. ແປວ່າເຈັບບໍ່ແຮງຊີ້ນະ. ລາວບໍ່ຢູ່ຊ້ຳເນາະ. ແຕ່ບັດນີ້ທາງແພດທາງໝໍເພິ່ນກໍວາງຢາໃຫ້ກິນຢູ່ບໍ່ລະ? ເພິ່ນບໍ່ຈັກແນວຊິວາງ ເພິ່ນກໍບໍ່ໄດ້ວາງ. ໂອ້. ເພິ່ນຍັງບໍ່ຮູ້ຊ້ຳນະວ່ານ້ອງເພິ່ນເປັນໂລກຫຍັງນະເນາະ. ໂດຍ. ເວົ້າຄ່າວໆກໍວ່າຢ້ານເປັນມະເຮັງອີ່ຫຍັງໄປຊີ້ຊື່ນະ. ໂດຍ. ໂດຍ. ໄປກວດອີກບັດນີ້ອາດຊິເອົາຫຍັງ ເອົາຊີ້ນນ້ອງເພິ່ນໄປຕວດບັດນີ້ເນາະ. ໂດຍ. ເນື້ອນະ. ເພື່ອຄວາມລາຍລະອຽດ. ເພາະວ່ານ້ອງເພິ່ນເປັນຕັ້ງແຕ່ຍັງນ້ອຍເນາະ. ໂດຍ. ແຕ່ນ້ອຍເຮົາກໍບໍ່ໄດ້ປິ່ນໄດ້ປົວມາເລີຍແມ່ນບໍ່? ໂດຍ. ບໍ່ປະດົນນານອີ່ຫຼີສາ. ຍ້ອນຄວາມບໍ່ມີເນາະ ທາງຄອບຄົວນັ້ນກໍໄດ້. ຢູ່ກັບໃຜສະລະຄຸມື້ນີ້ນະ? ຢູ່ນຳພໍ່ເຖົ້າ. ໂອ້ ພໍ່ແມ່ເຈົ້າໄດ້ຊະ? ພໍ່ເພິ່ນໄດ້ໄປສູ່ເມຍ ແມ່ເພິ່ນໄດ້ເສຍແລ້ວ. ໂອ້. ພໍ່ລາວເມຍໃໝ່. ໂດຍ. ພໍ່ແມ່ນ້ອງນີ້ບໍ່ນີ້? ໂດຍ. ໂອ້ ແມ່ນະເສຍແລ້ວ. ໂດຍ. ຢູ່ເຮືອນຫຼັງນີ້ບໍ່? ໂດຍ. ນອນຜູ້ດຽວບໍ່? ແຕ່ຂ້າຜົວລົງເຮັດວຽກນະ ເພິ່ນໃຫ້ຂຶ້ນນອນພຸ້ນ ເພາະວ່າເພິ່ນບໍ່ໃຫ້ນອນ ໃຫ້ນອນຄົນດຽວ. ໂດຍ ເພາະວ່າຝາເຮືອນມັນຫັກເພໝົດແລ້ວ. ຜົວໄປໄທບໍ່ຜົວ? ໂດຍ. ເວົ້າງ່າຍກໍຄືແບບບໍ່ກ້າຢູ່ຜູ້ດຽວແລ້ວເນາະ. ໂດຍ. ອີກຢ່າງເຈົ້າກໍມີລູກນ້ອຍແມ່ນບໍ່? ໂດຍ. ມີລູກນ້ອຍນຳ. ຈັກປີແລ້ວເຈົ້າ? 16. ໂອ້ຍ ຫາກໍ 16 ເນາະ. ໂດຍ. ຄືເອົາຜົວຕົວນ້ອຍແທ້ລະ? ເອົາດ້ວຍຄວາມຈຳເປັນ. ເອົາດ້ວຍຄວາມຈຳເປັນ. ໂດຍ. ຈຳເປັນໄປໄດ້ລະ? ມັນບໍ່ມີໃຜເຮັດໄຮ່ເຮັດນາ. ໂອ້ ອັນນີ້ຄືເອົາຜົວ ນີ້ຄືເອົາຜົວມາເຮັດໄຮ່ເຮັດນາ. ໂດຍ. ໂອ້ ຈຳເປັນ ຄິດວ່າຜົວຂົ່ມຂືນເອົານະເນາະ. ແບບວ່າບໍ່ມີຜູ້ຊາຍຊ່ອຍເນາະ. ໂດຍ. ຜົວຈັກປີແລ້ວສະລະ? ປະມານ 20. ເອົາ ຜົວຊິເປັນລຸ້ນອ້າຍແນ່ເນາະ. ໂດຍ. ຄົນໃນບ້ານນີ້ບໍ່? ຄົນບ້ານໂຄກກາງ. ໂອ້ ຢູ່ບ້ານໂຄກກາງ. ໂດຍ. ລູກນະແມ່ຍິງຫຼືຜູ້ຊາຍ? ຜູ້ຊາຍ. ຈັກເດືອນນະ? 3 ເດືອນປາຍ. ໂອ້ ບໍ່ແມ່ນເພິ່ນຕື່ນແລ້ວບໍ່? ຍັງ. ແມ່ນບໍ່ລູກເຈົ້າບໍ່? ບໍ່ແມ່ນ ເພິ່ນຍັງນ້ອຍ ອັນນີ້ລູກພີ່ນາງ. ລູກປ້າ. ໂດຍ. ດຽວວ່າແບບວ່າ ນ້ອງເພິ່ນກໍບໍ່ຢູ່ຊ້ຳເນາະ ຄືຢາກໃຫ້ມາເບິ່ງນ້ອງນະເນາະ. ໂດຍ ຄືເວົ້າແລ້ວມັນບໍ່ດີເນາະ ແບບວ່າຢ້ານເດ້ ຄືວ່າໄດ້ນອນຄົນດຽວ. ແລ້ວມື້ໃດສະເພິ່ນນັດໄປອີກສະລະ? ຍັງບໍ່ຮູ້. ຖ້າໄດ້ເງິນບໍ່? ໂດຍ. ໂອ້ ຖ້າເຮົາມີງົບປະມານນີ້ຄືໄດ້ໄປແມ່ນບໍ່? ໂດຍ. ນ້ອງລາວກໍບໍ່ຢູ່ຊະເນາະ ໄປຕາມນ້ອງເພິ່ນໄດ້ຢູ່ໃສເດ້ນີ້ ເນາະ ໄປຕາມນ້ອງມາເບິ່ງເນາະ ລາວຢູ່ແຖວນີ້ບໍ່ຈັກ. ພໍຊິຮູ້ຢູ່ບໍ່ບ່ອນນ້ອງເພິ່ນໄປ? ເມື່ອກີ້ນີ້ເພິ່ນໄປຫຼິ້ນເຮືອນນ້ອງປາ. ໄປນຳເພິ່ນມາໄດ້ບໍ່ລູກ? ນ້ອງປາ. ໂດຍ. ບໍ່ ຢ້ານໄປທາງໃໝ່ແລ້ວບໍ່ເຫັນເຮືອນນ້ອງປາ. ເອົາ ເຮົາບໍ່ເຫັນເດ້ ແບບຢ້ານດີ. ບໍ່ ລາວຄືຊິຢູ່ໃນບ້ານນີ້ແຫຼະ. ບໍ່ໄດ້ມີຄົນເດ້. ລາວບໍ່ໄປໃສດອກ. ປົກກະຕິລາວໄປຫຼິ້ນແຖວນີ້ແມ່ນບໍ່? ໂດຍ. ໃຫ້ຄົນໄປຕາມເພິ່ນມາໄດ້ບໍ່ລະ? ໄດ້. ໂອເຄ ໂດຍ. ທາງນ້ອງເພິ່ນກໍມາແລ້ວພີ່ນ້ອງເອີຍ. ນ້ອງເພິ່ນກໍມາແລ້ວ ສະບາຍດີ. ສະບາຍດີປະລູກ. ໂອ້ຍ ແຂ້ວທາງໜ້າມັນໄປໃສເບິດເດ້ລູກ? ຫຼອດອອກໝົດແລ້ວ. ຫຼອດອອກໝົດແລ້ວ. ບໍ່ ແຂ້ວຫຼອດບໍ່? ຖ່າຍແຂ້ວບໍ່? ບໍ່ໄດ້ມີຜົມອັນໃຫ້ນ້ອງບໍ່ນະ? ມີ ເພິ່ນໄປຫຼິ້ນກະຍຸງ. ໂອ້ ໄປຫຼິ້ນກະຍຸງຄືເກົ່າ. ມາຊະ ອີ່ພາ ອີ່ພາແທ້ນີ້. ຍັງໜ້າຄືເປັນຕຸ່ມເປັນນັ້ນນະ. ເອົາມານັ່ງພີ້ບໍ່ລູກ? ເປັນນຳຍ້ອນອັນນີ້ແຫຼະ. ໂອ້ ຄືເກົ່າເພິ່ນກໍບໍ່ໄດ້ເປັນຫຼາຍປານນີ້. ແບບຄືອັນນ່າ ອີຫຍັງກໍ ເປັນດິນອີຫຍັງຖືກໜ້າເນາະ. ໂດຍ. ເບິ່ງດູລູກ ຂໍອະນຸຍາດເດີ. ໜ້າສົດໆ ເປັນໝຶກ ເປັນໝຶກເນາະ ໜ້າເນາະ. ຈະຄືແບບ ແມ່ນ ເປັນກະເນາະເນາະ ຄ້າຍໆເປັນກະເນາະ. ເປັນກະ. ເປັນກະບໍ່? ໂດຍ. ກິນຫຍັງລູກຫຼະ? ທ້ອງຄືໃຫຍ່ແທ້ລະ. ບໍ່ລູກ. ອີ່ມມາດີອັນນີ້. ລາວກິນອີ່ມເດ້. ເປັນກະເນາະ ໜ້າເນາະ ກໍຄືແບບ ເວົ້າງ່າຍໆກໍຄືແບບ ນ້ອງຜູ້ນ້ອຍບໍ່? ນ້ອຍສຸດທ້ອງ. ໂດຍ. ເຈົ້ານະບໍ່ລ້ຽງ? ໂດຍ. ເອື້ອຍເຈົ້າໄດ້ມີຢູ່ບໍ່? ມີ ກະເພິ່ນເປັນໃບ້. ເອົ້າ ບໍ່ແມ່ນຜູ້ນັ້ນບໍ່? ໂດຍ. ເອື້ອຍກົກບໍ່ ຜູ້ເປັນໃບ້? ໂດຍ. ເຈົ້າມີພີ່ນ້ອງນຳກັນຈັກຄົນລູກ? ຫ້າຄົນ. ມີກັນຫ້າຄົນ. ໂດຍ. ຕອນນີ້ຍັງເຫຼືອຢູ່ຈັກຄົນຊະ? ຍັງເຫຼືອຫ້າ. ເຮັດໄປຈັກອັນນະ. ໂດຍ. ບໍ່ລະ. ກິນຫຍັງລູກ? ອ້າປາກໂຊຮາໂຊຮາ. ລູກຫຼ້າບໍ່ນີ້? ໂດຍ. ກິນຫຍັງມານະ? ຕຳຫຸ່ງບໍ່? ສົ້ມບັກຂາມບໍ່? ແກງຂຽດ. ເບິ່ງເນາະ. ແກງຂຽດ. ໂດຍ. ເຂົ້າແກງຂຽດບໍ່? ຢູ່ໃສເບິ່ງດູ ໃຫ້ແມ່ມົກ ໃຫ້ປ້າລຸງເພິ່ນເບິ່ງດູນະ. ເປັນຈັ່ງໃດ ຂໍອະນຸຍາດເດີພີ່ນ້ອງເດີ. ເນາະ. ເອີຍ ເປັນແບບນີ້ນະເວີຍ. ໂອ້ ເຈັບບໍ່? ເປັນແຜເປັນເດ້ເນາະ. ແຕ່ວ່າ ແຂງແທ້ອັນນີ້ລະ. ແຕ່ມັນກໍບໍ່ໄດ້ແຂງເດ້ລະ. ບໍ່ ບໍ່ໄດ້ແຂງນະ. ມັນ ລາວເກົາບໍ່? ມັນເປັນບາດ. ໂດຍ ລາວເກົາ. ແບບມັນຄັນບໍ່ນະ? ໂດຍ. ອົດເອົາເດີລູກເດີ ເຈົ້າຢ່າເກົາເດີ ດຽວແຜມັນຊິຕິດເຊື້ອ. ດຽວແຜ ເຈັບບໍ່ຕອນນີ້? ບາງເທື່ອບັດມືເຮົາໄປບາຍແບບສິ່ງສົກໂປກ ຫຼືບາຍແບບປາດົງປາແດກ ເລີຍນີ້ເນາະ. ເກົາບັດອັນນັ້ນເດ້. ບໍ່ ແບບວ່າຄັນກິນປາແດກນີ້ຄັນຂຶ້ນນຳຈັກເນາະ. ໂດຍ. ຢ່າໃຫ້ນ້ອງກິນຜິດໆກວ່າລະ. ປາແດກເພິ່ນບໍ່ໄດ້ກິນແລ້ວ ດຽວນີ້ງົດເພິ່ນແລ້ວ ເພາະວ່າທາງບ່າວຕຽງເພິ່ນບໍ່ໃຫ້ກິນປາແດກ ແລ້ວກໍຂອງດອງ. ແບບວ່າຊຸມເຈົ້າກໍແບບວ່າປະລະເລີຍນະເນາະ ແບບວ່າ ເອົາ ໄປກິນແກງຂຽດນຳເພິ່ນ ເພິ່ນໃສ່ປາແດກບໍ່ຈັກນະ? ໃສ່ ເພິ່ນບໍ່ໄດ້ໃສ່. ບໍ່ໃສ່ບໍ່? ໂດຍ. ໂອ້ ເພິ່ນຮູ້ຢູ່ເນາະ. ເປັນໃດອີ່ຫຼ້າ ຊື່ຫຍັງເຈົ້ານະລູກ? ດີ. ຊື່ລີ. ນ້ອງລີ ນ້ອງລອຍ ນ້ອງລອຍ ນ້ອງລີ. ບໍ່ໄດ້ຮຽນບໍ່ລູກ? ຮຽນ. ຮຽນຮອດໃສແລ້ວ? ປ.1. ຮອດຫ້ອງໃດ? ເຈັບຢູ່ບໍ່ລະ? ໂອ້ ມັນເປັນອາການແນວໃດລູກ? ປວດໆ. ມັນຍົວະໃຫ້ເກົາບໍ່? ກາງຄືນມາເພິ່ນຊິມາຄັນ. ໂອ້ ແບບປວດໆຄັນໆ ແບບກາງເວັນຊີ້ນີ້ພໍຢູ່ບໍ່? ໂດຍ. ໂອ້ ກາງຄືນນີ້ອາກາດເຢັນແລ້ວມັນຢາກຂຶ້ນເນາະ. ໂດຍ. ເບິ່ງຕົນໂຕລາວກໍເນາະ ອາຊຸຍຢູ່ເນາະ. ອາຊຸຍຢູ່. ບໍ່ຊົງວ່າຊິເປັນ ເວົ້າງ່າຍໆກໍຄືແບບວ່າແຜມັນຕິດເຊື້ອ ເປັນແຜນ້ອຍໆ ແຕ່ວ່າເຮົາປະລະເລີຍແບບບໍ່ປົວຮັກສານະ. ແຕ່ເປັນແຕ່ນ້ອຍພຸ້ນຕິ. ໂອ້ ໂດຍ. ຈັກເດືອນກໍຈະເວົ້າຫະ? ຕັ້ງແຕ່ເພິ່ນຮຽນຄານ. ໂພດ. ເປັນວ່າຜ່ານມາກໍ 7 ປີແລ້ວນະເນາະ ວ່າແລ້ວກໍເນາະ. ບໍ່ໄດ້ເຄີຍໄປຫາຫືນຫາໝໍຈັກເທື່ອບໍ່ສະລະ? ບໍ່ເຄີຍ ບໍ່ມີເງິນ. ກໍເວົ້າງ່າຍໆກໍແບບ ຢູ່ທຳມະຊາດເນາະ ແລ້ວໄປ ບໍ່ເຊົາກໍປ່ອຍ ໂດຍ ເປັນທຳມະຊາດນະ. ແລ້ວແຕ່ນະເນາະ. ແບບມີບໍ່ມື້ໃດເພິ່ນເຈັບແຮງໆນີ້? ມີ ເພິ່ນກໍໄຫ້. ທໍລະມານເລີຍນະເນາະ. ໂດຍ ອີ່ຫຼ້າ. ມັນເຈັບແຮງຄັກໆ ນອນຫຼັບຢູ່ບໍ່ລູກ? ນອນຫຼັບຢູ່ບໍ່ ບັດເຈັບແຮງ? ຫຼັບ ເພິ່ນກະບາງທີ ຫຼັບກໍແບບເພຍໆ ເພິ່ນກໍລຸກມາໄຫ້. ເດັກນ້ອຍເນາະ. ມີແຕ່ເຈົ້າໄດ້ເບິ່ງແມ່ນບໍ່ລະ? ໂດຍ ແລ້ວກະ ນອນເຕັງໄດ້ບໍ່? ເພິ່ນມີແຕ່ນອນຕະແຄງ. ຕະແຄງຂ້າງມັນນີ້ແຫຼະເນາະ. ນອນຫງາຍນີ້ບໍ່ໄດ້ເລີຍແມ່ນບໍ່? ບໍ່ໄດ້ແລ້ວເນາະ. ໄດ້ກະຊົ່ວຄາວ. ໂອ້ ເດັກນ້ອຍເນາະ. ໄດ້ແຕ່ຊ່ວງບໍ່ເຈັບນັ້ນເນາະ. ຖ້າມັນຂຶ້ນແຮງນີ້ ຄືວ່າ ເວລາເຮົາບາຍກໍເຈັບບໍ່ເຮີ້ຍ ເວລາເຮົາບາຍນີ້? ເວລາເຮົາບາຍເພິ່ນກໍວ່າເຈັບຢູ່. ໄດ້ອັນແຜເປັນນະ ໄດ້ທາອັນຮາກໄມ້ຢູ່ບໍ່ສະລູກ? ທາຫືດທາຢາຢູ່ບໍ່? ຂໍອະນຸຍາດຖາມທາງນ້ອງເພິ່ນເນາະ ຕັ້ງແຕ່ນ້ອງເພິ່ນເປັນນີ້ ແມ່ນີ້ຍັງຢູ່ບໍ່? ເພິ່ນເສຍແລ້ວ. ໂອ້ ເພິ່ນເສຍນີ້ຈັກປີມາແລ້ວລະ? ປະມານ 5-6 ປີ ຈື່ບໍ່ໄດ້. ໂອ້ ເພາະວ່າເພິ່ນກະຍັງນ້ອຍແຮງ. ເວົ້າແລ້ວກະຕອນແມ່ເຈົ້າເສຍ ນ້ອງຜູ້ນີ້ຍັງນ້ອຍຢູ່ແມ່ນບໍ່? ໂດຍ ເພິ່ນຍັງບໍ່ທັນໄດ້ ຍັງຕິດພາລະຢູ່ ໂດຍ ເວົ້າງ່າຍຊະ. ອັນພໍ່ໄດ້ສະໄປໃສຫະລະຕອນນີ້? ພໍ່ເພິ່ນກະຢູ່ນຳ ແລ້ວກະໄດ້ 4-5 ປີ ເພິ່ນກະໄປສູ່ເມຍ. ໂອ້ ຄືຕອນນີ້ພໍ່ແມ່ບໍ່ຢູ່ແລ້ວເນາະ? ໂດຍ. ໂອ້ ຊຸເຈົ້ານະອາໄສຢູ່ນຳພໍ່ເຖົ້າແມ່ເຖົ້າບໍ່? ໂດຍ. ໂອ້ ຢູ່ນຳພໍ່ເຖົ້າ ແມ່ເຖົ້າເພິ່ນກະເສຍແລ້ວ. ແມ່ເຖົ້າກະເສຍແລ້ວ ໂດຍ ຢູ່ນຳພໍ່ເຖົ້າ. ໂດຍ. ໂອ້ ຍັງເຫຼືອແຕ່ພໍ່ເຖົ້າເປັນເສົາຫຼັກເນາະ. ເບິ່ງກັນໄປນະເນາະ ງອມໆແງມໆຢູ່ໄປ ແບບວ່າມີກະກິນ ບໍ່ມີແລ້ວກະຢ່າເນາະລູກເນາະ. ໂດຍ. ມັນບໍ່ມີໃຜເປັນຫຼັກເປັນເພິ່ງເດ້ເນາະ ເພາະວ່າເສົາຫຼັກກະບໍ່ຢູ່ແລ້ວນະພີ່ນ້ອງເນາະ. ໂດຍ. ຄືພໍ່ເຖົ້າກະເພິ່ນກະຄືຊິບໍ່ມີເງິນຫັ້ນແຫຼະ ເພາະວ່າເພິ່ນກະນີ້ເນາະ. ໂດຍ. ລາວກໍບໍ່ຈັກຄວາມຫາ ກໍເລີຍຢູ່ໄປເນາະລູກເນາະ. ໂດຍ. ອໍ ແລ້ວທາງພໍ່ເຈົ້າກໍມາຢ້ຽມມາດິນນຳຢູ່ບໍ່ສະລະ? ໂດຍ ເພິ່ນກໍມາຢູ່ ຄັນເພິ່ນບໍ່ມີວຽກ. ໂອ້ ໄກບໍ່ພໍ່ໄປເອົາເມຍນະ? ບໍ່ ເພິ່ນເອົາຢູ່ໃນບ້ານນີ້. ໂອ້ ໄຄຢູ່ຊະ ພໍໄດ້ເປັນນັ້ນເປັນນີ້ ເຕັ້ນແລ່ນຫາກັນເນາະ. ໂດຍ. ແບບເປັນເງິນເປັນຄຳເພິ່ນກໍຍື່ນຢູ່ບໍ່ລູກ? ເພິ່ນກໍບໍ່ມີ. ເພິ່ນກໍບໍ່ມີຄືກັນ. ໂດຍ. ແລ້ວກໍເວົ້າງ່າຍໆກໍຫາໃຜກິນໃຜກິນມັນນະເນາະ. ໂດຍ. ກຸ້ມໃຜກຸ້ມມັນນະ. ໂດຍ. ເວົ້າແລ້ວກໍຢ່າປະຢ່າຖິ້ມນ້ອງເດ້ເນາະ. ໂດຍ. ເບິ່ງກັນຫັ້ນແຫຼະລະ. ເຮັດໄດ້ເນາະ ໃສ່ເອື້ອຍກົກບັດປາກບໍ່ໄດ້ເນາະ. ໂດຍ. ອ້າຍໄດ້ສະລະ ອ້າຍເຈົ້າໄດ້ສະ? ບໍ່ມີອ້າຍ. ມີແຕ່ເອື້ອຍຊິບໍ່? ໂດຍ. ອີກສອງຄົນໄປໃສສະລູກ? ສອງຄົນກັບຜູ້ທີ່ນ້ອງກັບເພິ່ນກໍໄປປ່າກາເຟ. ໂອ້ ເພິ່ນມີຄອບຄົວແລ້ວຫຼືວ່າຍັງ? ຍັງ ເພິ່ນຍັງນ້ອຍ. ອໍ ຍັງນ້ອຍຢູ່. ໂດຍ ປະມານ 12 ຫຼື 13. ຄືອັນໃຫ້ເພິ່ນໄປອັນນະ ໄປຄົນຮູ້ຈັກບໍ່? ໂດຍ. ແລ້ວຄົນຮູ້ຈັກກັນ. ໂດຍ. ຮູ້ຈັກກໍເລີຍໃຫ້ໄປນຳກັນ. ໂດຍ. ໄປລະເອີຍ ເນາະ ຄືກັນກັບ ຄືຊິຢູ່ເລີຍເນາະ. ຄືກັນຢູ່ ຫາກແຕ່ວ່າຜູ້ນ້ອງມັນຢາກຂຶ້ນກະ. ໂດຍ. ຂຶ້ນກະເຕັມເລີຍ. ຂຶ້ນກະເຕັມໜ້າເລີຍ. ຫຼືວ່າຊິເປັນນ້ຳມັນນີ້ບໍ່ເນາະ? ໂດຍ. ມັນຊິເປັນນ້ຳມັນພະຍາດລາວເປັນແດ່ກໍບໍ່ຈັກຕິ. ແມ່ນ. ຈຸກໃຫ້ນ້ອງແດ່ ຜົມກໍໄດ້ເນາະ ອີ່ຫຼ້າ. ຈຸກແລ້ວກໍເພິ່ນໄປຫຼິ້ນມາແລ້ວກໍຍອງ. ຈຸກເປັນນະບໍ່? ເຮັດເປັນນະບໍ່? ມັດບໍ່? ມັດເປັນບໍ່ຜົມ? ມັດເບິ່ງດູ. ປົກກະຕິນະມີແຕ່ໃຫ້ເອື້ອຍແມ່ນບໍ່? ໂດຍ ມີແຕ່ໃຫ້ເອື້ອຍ. ເອື້ອຍບໍ່ວ່າງກໍຄືເວົ້າແນ່ເນາະ. ຜົວຍອງເນາະອີ່ຫຼ້າ. ເວົ້າຂໍອະນຸຍາດ ຜົວເຈົ້າໄປເຮັດງານຫຍັງຊັ້ນນະ? ແບບມັນກ່ຽວກັບປ້າຍທະບຽນລົດ ແລ້ວກະສົ່ງຂອງ. ໂອ້ ກ່ຽວກັບອັນປ້າຍທະບຽນລົດ ແບບຕອກທະບຽນລົດນີ້ເນາະ. ໂດຍ. ຢູ່ໄທເນາະ. ໂດຍ. ເປັນຢູ່ໄທພຸ້ນ. ເພິ່ນຝາກເງິນໃຫ້ທຸກເດືອນບໍ່ຊັ້ນເນາະ? ໂດຍ ຝາກກໍພໍແຕ່ໄດ້ຊື້ເຂົ້າໃຫ້ລູກ. ໂອ້ ເຂົ້າກ່ອງບໍ່? ໂດຍ. ເດືອນເທົ່າໃດຜົວເຈົ້າເຮັດງານນະ? ບາງທີກໍ 4-5 ພັນ. ເດືອນ ຄືຖືກແທ້ 4-5 ພັນ ຄືຖືກແທ້ເນາະ. ເຮົາໄປແລກໆເດ້. ບໍ່ ແລກກັນ ອັນນີ້ມັນຂັ້ນຕ່ຳຕາໂຕກໍ 8-9,000 ແລ້ວ. ຕ່ຳສຸດແລ້ວຫັ້ນເນາະ. ບໍ່ຖືກໝ່ອງມັນ. ໄປແຕ່ດົນແລ້ວ. ຫາແຕ່ໄດ້ເດືອນປາຍ ຊິເຂົ້າສອງ. ເອີ ຫາກະເຂົ້າໄປ ເດືອນປາຍ. ວ່າພີ່ນ້ອງ ຕອນເວົ້າງ່າຍກໍເຈົ້ານະເອົາຜົວແຕ່ນ້ອຍດີນັ້ນລະເນາະ. ໂດຍ ຈັກປີເຈົ້າເອົາຜົວຕອນນັ້ນ? ເດືອນ 4 ປີກາຍນີ້. ເດືອນ 4 ປີກາຍນີ້. ໂດຍ. ກໍບໍ່ທັນຮອດປີຊ້ຳເນາະ. ໂດຍ ບໍ່ທັນຮອດປີ ຄົບເດືອນ 4 ປີນີ້ຊິຄົບປີເນາະ. ໂດຍ. ກິນເຂົ້າແລ້ວລູກເຈົ້າ? ໂດຍ. ກິນເຂົ້າກັບຫຍັງ? ກິນແລ້ວ. ຮະ? ກິນເຂົ້າກັບປາ. ກິນເຂົ້າແກງຂຽດນັ້ນນະ. ແລ້ວມື້ນີ້ແກງຂຽດ. ເອີ ຊຸມເຈົ້າກໍເຮັດໄຮ່ເຮັດນາຢູ່ຕິ? ໂດຍ ເຮັດກໍເຮັດນຳພໍ່ເຖົ້າ. ເຮັດນຳພໍ່ເຖົ້າຕິ? ໂດຍ. ເຮັດນຳກັນ ກິນນຳກັນ. ໂດຍ. ຢູ່ລາວກໍແມ່ນຜູ້ເຖົ້າພຸ້ນນະເນາະ. ໂດຍ. ວ່າແລ້ວພໍ່ແມ່ກໍບໍ່ມີ ກໍຢູ່ນຳເພິ່ນພຸ້ນລະເນາະ. ຖືວ່ານາງນ້ອຍນີ້ກໍໃຫຍ່ນຳເອື້ອຍເນາະ. ໂດຍ. ເຈົ້າລ້ຽງກັບພໍ່ແຕ່ຍັງນ້ອຍພຸ້ນໄດ໋ເນາະ. ໂດຍ. ເພາະວ່າແມ່ເສຍ ແມ່ເສຍນີ້ແບບເພິ່ນຈັ່ງໃດແລະ ສຸຂະພາບເພິ່ນເສຍແບບເຈັບໂຊນີ້ບໍ່ລະ ຫຼືວ່າຜິດກຳຜິດຫຍັງ? ເພິ່ນເຈັບໂຊ. ໂອ້. ເພິ່ນເປັນເບົາຫວານ ແລ້ວກະຫຼາຍຢ່າງພະຍາດເພິ່ນ. ຫຼັງຈາກໄດ້ລູກບໍ່? ໂດຍ. ຫຼັງຈາກໄດ້ລູກກໍປ່ວຍໂຊໄປເລີຍຊິບໍ່? ໂດຍ. ເຮົາມີແຕ່ສູ້ໆເບິ່ງນ້ອງ ໂດຍ ຫັ້ນແຫຼະເອີຍ. ໂດຍ. ມີຫຍັງກະແນະນຳນ້ອງ ເບິ່ງກັນໄປເນາະ. ສ່ວນຫຼາຍກໍຄືຄະລຳຂອງກິນຂອງຢູ່ເດີລະເດີ. ໂດຍ. ຂອງດອງເດີລູກເດີ. ປາແດກນີ້ ໄປຫາໝໍເພິ່ນແນະນຳຫຍັງແດ່ທີ່ວ່າເພິ່ນບໍ່ໃຫ້ກິນນະລູກ? ເພິ່ນກໍບໍ່ໄດ້ເວົ້າ. ມີແຕ່ເຮົາຄະລຳເອົາເອງເນາະ. ໂດຍ. ມື້ນັ້ນຫາໄປຫາໝໍຢູ່ໃສກໍລະ? ເຊໂນ. ຢູ່ລາວຫວຽດນີ້. ໂດຍ. ລາວຫວຽດ. ແມ່ນ ໄປຫາ ສຸດນຳຫັ້ນເລີຍເນາະ. ໂດຍ. ສຸດບ່ອນໃຫຍ່ຢູ່. ໂດຍ ກໍໂອເຄແຫຼະ ຄລີນິກເນາະ ຄລີນິກໃຫຍ່. ໂດຍ. ແຕ່ວ່າຍັງບໍ່ຮູ້ເນາະ. ໂດຍ ເວລານັ່ງຊີ້ເຫິງໆຊີ້ກໍນັ່ງຊີ້ກໍເຈັບຢູ່ບໍ່ລູກ? ແຕ່ມື້ນີ້ຊິນັດໝາຍກັນໄປມື້ໃດອີກລະ? ຍັງບໍ່ຮູ້. ໂອ້ ຍັງບໍ່ມີເງິນ. ກໍຕ້ອງໄດ້ຜ່າຕັດບໍ່ເຄີຍຄິດແບບນີ້ເນາະ. ໂດຍ. ບໍ່ແນ່ບໍ່ນອນເນາະ. ຄັນມີເງິນກໍຍັງວ່ານັ້ນເນາະ ຍັງວ່າລົງໄປໂຮງໝໍແຂວງ. ຖ້າວ່າມີເງິນນີ້ຄືຊິໄປກວດອີກຮອບໜຶ່ງເນາະ. ໂດຍ. ວ່າເປັນຫຍັງກັນແທ້ ຊິໄດ້ຮູ້ເນາະ ວ່າຊິໄດ້ຜ່າ ຫຼືວ່າບໍ່ໄດ້ຜ່າ. ແຕ່ມັນກໍບໍ່ໄດ້ແຂງເນາະ. ໂດຍ. ແບບບວມໆ ຢາກກະທາເປັນນ້ຳໜອງອີ່ຫຍັງແບບນີ້ນະ. ເປັນ ເປັນໄປໄດ້ ກະລ່ອນກະແລ່ນນະເນາະ. ມີຄົນຊ່ອຍນ້ອງເພິ່ນກໍຄືເວົ້າແຫຼະ ມັນກໍໄປກວດອີກຮອບໜຶ່ງເນາະພີ່ນ້ອງ. ໂດຍ. ແຕ່ກໍບາບເດ້ເນາະ ຄົນງາມຈິບເຈືອເນາະລູກ. ຍິງກັນຕີ ຍິງກັນເຈືອ ມອງແມ່ງຢູ່ລະກະພີ່ນ້ອງເອີຍ ພໍ່ແມ່ກໍພໍແຕ່ສ່ຳນີ້. ມັນເປັນພະຍາດແລ້ວ ລາວກໍຊິບໍ່ນັ້ນເນາະ ເປັນກະເນາະ. ໂດຍ. ຢ້ານເປັນພະຍາດລາວ. ໃຫຍ່ມານີ້ງາມເດ້ຄົນນີ້. ຫຍັງລະ? ຫຶ? ບໍ່? ຫຶ? ຂ້ອຍບໍ່? ຢາກໃຫ້ບໍ່? ເຈົ້າກໍອຸກໃຈຢູ່ບໍ່ລູກ? ເພີ່ມໜ່ອຍ. ອຸກໃຈຄືກັນແມ່ນບໍ່? ຢາກເຊົາຢູ່ບໍ່ລູກ? ຢາກເຊົາ ຢາກເຊົາຢູ່ເນາະ. ເອົາ ເວົ້ານຳປ້າລຸງເບິ່ງດູ ສາຫາກຢາກເຊົານະ ເວົ້າເບິ່ງດູ. ເຮັດຈັ່ງໃດຕິ? ເວົ້າແນວໃດລູກ? ເວົ້າແນວໃດ ເວົ້ານຳປ້າລຸງນະລູກ. ຫຼານຢາກເຊົາ ຢາກພາຫຼານໄປປົວແດ່ ກໍໄດ້ ຊ່ອຍຫຼານນ້ອຍແດ່ເດີປ້າລຸງເອີຍ ວ່າຊີ້. ເວົ້າເປັນບໍ່? ເວົ້າບໍ່ເປັນ. ແຕ່ວ່າເລື່ອງຢາກເຊົາ ຢາກເຊົານະລູກເນາະ. ທໍລະມານບໍ່ລູກ? ທໍລະມານບໍ່? ມັນເຈັບແຮງເນາະ. ໂດຍ. ມັນປວດ ແລະມີເລືອດອອກຢູ່ບໍ່ລູກຕາມແຜ? ໂດຍ ເວລາເພິ່ນເກົາແລ້ວກໍເລືອດອອກ. ແບບມັນຍ້ອນເລີຍນະ ແມ່ນບໍ່ເນາະ? ໂດຍ ອອກຮ້ອນໆແລ້ວ ຍ້ອນອອກຮ້ອນແລ້ວ. ຜູ້ທາງເອື້ອຍກໍອຸກໃຈນຳໄດ້ແມ່ນບໍ່? ໂດຍ. ບໍ່ຈັກແນວພາໄປປິ່ນໄປປົວໄດ້ເນາະ. ໂດຍ. ພໍແຕ່ນັ່ງເບິ່ງກັນຫັ້ນແຫຼະເນາະ. ໂດຍ. ຍົວະເອົາຫັ້ນແຫຼະນ້ອງກະ. ຖ້າໄປກວດຮອບສອງນີ້ ຄິດວ່າຢາກໄປອັນນ່າ ໂຮງໝໍແຂວງເນາະ. ໂດຍ. ໂຮງໝໍແຂວງກໍຄືວ່າໃນບ່ອນໃຫຍ່ສຸດເນາະ. ແມ່ນ ເພິ່ນກໍຊິໄດ້ຄຳຕອບຢູ່. ແມ່ນ. ຕອນນີ້ນັ່ງນີ້ບໍ່ໄດ້ປວດບໍ່ ນັ່ງ? ອໍ ນັ່ງນານໆກໍບໍ່ໄດ້ເຈັບບໍ່ລູກ? ໂອ້ ເວລາເຈົ້າເຈັບທີ່ສຸດນີ້ຈະເປັນຊ່ວງຕອນເວັນຫຼືຕອນຄືນລູກ? ກາງຄືນ. ໂອ້ ກາງຄືນ ປະມານຈັກໂມງ? ເພິ່ນບໍ່ຮູ້. 7-8 ໄດ້ບໍ່? ເວົ້າງ່າຍໆກໍຊ່ວງເວລາ ອາກາດເຢັນນະເນາະ. ອາກາດເຢັນໆນະ. ໂດຍ ແບບມັນຕຶງບໍ່ເນາະ. ເຈົ້າລຸກຂຶ້ນມາໄຫ້ແມ່ນບໍ່? ບໍ່ໄດ້ໄຫ້. ບາງທີມັນກໍໄຫ້. ເຮັດໄດ້ຊະ? ບາງທີມັນກໍບໍ່ໄດ້ໄຫ້. ນອນຕໍ່. ໂດຍ. ອົດແມ່ນບໍ່? ພະຍາຍາມ ອົດເອົາເນາະລູກເນາະ. ອົດເອົາແຫຼະ ໃຫ້ເວົ້າເຮັດໄດ້ຊະເນາະ. ການເຈັບເປັນບໍ່ມີໃຜຊ່ອຍກັນໄດ້ດອກ ມີແຕ່ວ່າ ໂດຍ ຊ່ອຍເບິ່ງ ຊ່ອຍເປັນກຳລັງໃຈຫັ້ນແຫຼະ. ໂດຍ. ມີແຕ່ເຈົ້າໂຕເຈົ້າໄດ້ສູ້ໆເດີລູກເດີ. ເຮັດໄປໄດ້ສູ້ໆ ໂຊສອງນິ້ວເບິ່ງດູຫະ. ສູ້ໆ ເກັ່ງໆ ສູ້ໆ ຕົວເຈົ້າຕ້ອງສູ້ໆເດີລູກເດີ. ເຂັ້ມແຂງ. ເພາະວ່າເອື້ອຍເຈົ້າກໍຊ່ອຍເຈົ້າບໍ່ໄດ້ ມີແຕ່ຊ່ອຍເບິ່ງ ຊ່ອຍໃຫ້ກຳລັງໃຈເດີ. ມີແຕ່ໂຕເຈົ້ານະສູ້ໆເທົ່ານັ້ນເດີ. ໂອເຄ. ຖ້າມີບຸນວາສະນາ ກໍເພື່ອວ່າມີຜູ້ຫຼັກຜູ້ໃຫຍ່ເບິ່ງເຫັນເນາະ ເພິ່ນອາດຈະໄດ້ປິ່ນປົວ ເພາະຫຼາຍຜູ້ຫຼາຍຄົນເພິ່ນກະປົວມາຫຼາຍເຄສແລ້ວພີ່ນ້ອງເອີຍ. ກໍມີກໍຫຼາຍເຄສຢູ່ທີ່ເຊົາເນາະ. ຄັນເອື້ອຍກໍພາວະນາຢາກໃຫ້ເຈົ້າກໍໄດ້ຮັບການຊ່ວຍເຫຼືອປິ່ນປົວຫັ້ນແຫຼະເນາະ ເພາະວ່າລາວກໍກຳລັງແບບລືມຕາເບິ່ງໂລກຫັ້ນນະພີ່ນ້ອງເນາະ. ເດັກນ້ອຍກຳລັງແບບວ່າໄວ ແບບກຳລັງຫຼິ້ນ ກຳລັງແບບວ່າເປີດໂລກເນາະ. ໂດຍ. ຫາກະເຈັດ ເດັກນ້ອຍຄູ່ມື້ນີ້ເປັນຜູ້ໃຫຍ່ໃນວັນຂ້າງໜ້າ ເພິ່ນວ່າ. ໂດຍ. ອະນາຄົດກໍຍັງຍາວໄກເນາະລູກເນາະ. ຫາກະ 7 ປີ ນ້ອງເພິ່ນນັ້ນກໍໄດ້ ເກີດມາສົມບູນແບບເບິດທຸກຢ່າງເນາະ ບັດມາເສຍບັດເປັນຍາມພະຍາດປະຈຳໂຕເນາະ. ທີແລກມັນເປັນນະ ມັນເປັນແນວໃດລະ ທີແລກມັນເປັນ? ກໍແບບມັນຂຶ້ນຕຸ່ມສ່ຳພໍດີໂປ້ມື. ຕຸ່ມນ້ອຍໆ ແບບຄ້າຍໆຄືຝີນີ້ບໍ່ລະ? ໂດຍ. ໂອ້ ຕຸ່ມຝີມັນຈຸ່ນນະເນາະ. ແລ້ວເຈົ້າເອົາມືບົ່ງມືຫຍັງບໍ່? ບໍ່ເຄີຍ ມີແຕ່ປະໄວ້. ແຕກ ມັນແຕກເອງມັນ. ແລ້ວມັນແຕກເອງມັນບໍ່? ມັນບໍ່ໄດ້ແຕກ ແລ້ວມັນກໍຂຶ້ນໄປແບບມັນໃຫຍ່ ແລ້ວກໍຂຶ້ນນຳເພິ່ນ. ທາງເວົ້ານີ້ຊິເປັນຕຸ່ມແບບວ່າແບບຕຸ່ມບໍ່ສຸກນະແມ່ນບໍ່? ໂດຍ. ມັນຊິແບບຢ້ານເປັນກະລ່ອນກະແລ່ນ ແບບວ່າເປັນຕຸ່ມໆຂຶ້ນໄປເລີຍ. ຕິດຕໍ່ກັນຂຶ້ນ. ມັນຊິເປັນຕຸ່ມນີ້ ແລ້ວກໍຕຸ່ມນີ້ ຕຸ່ມນີ້ໄປເລີຍຈັ່ງຊີ້ບໍ່? ໂດຍ. ມັນເປັນຕຸ່ມດຽວ ແລ້ວກໍແບບໃຫຍ່ຂຶ້ນ ໃຫຍ່ຂຶ້ນ ແບບເພິ່ນໃຫຍ່ນຳ ແລ້ວກໍ ໃຫຍ່ຂຶ້ນເລື້ອຍໆນະ. ໂດຍ. ແຕ່ມັນບໍ່ສຸກຈັກເທື່ອແມ່ນບໍ່? ໂດຍ. ໂດຍ. ທຳອິດນີ້ເຮົາກໍຊິຄິດວ່າເປັນຝີເນາະ. ໂດຍ. ແມ່ນເປັນໝາກສົ້ມໝາກຫຍັງກິນໄດ້ບໍ່ລູກ? ໂດຍ. ກິນໄດ້ບໍ່? ເອົາໝາກສົ້ມມາໃຫ້ກິນກ່ອນເດີ. ໃສ່ຊີມເບິ່ງດູ. ຫວານບໍ່? ຫວານ. ແຊບຢູ່ບໍ່ລູກ? ໃນໃຈຕອນນີ້ເຈົ້າຄິດຢາກຫຍັງທີ່ສຸດເລີຍ? ຢາກກິນຫຍັງໃນໃຈ? ຂະໜົມໝາກກ້ຽງ. ຂະໜົມໝາກກ້ຽງ. ໂອ້ ໂອ້ ໝາກກ້ຽງກໍໄດ້ກິນແລ້ວເນາະ ເດ້ນີ້ກຳລັງຫຍ້ຳຢູ່. ແຊບບໍ່? ຫວານບໍ່? ສົ້ມບໍ່? ເອີ ສົ້ມບໍ່ຄືຫວານ? ຫວານ. ສົ້ມ. ສົ້ມບໍ່ຄືຫວານ? ສົ້ມ. ເວົ້າໃໝ່ຢູ່. ສົ້ມຫວານເນາະລູກເນາະ. ເອົາສົ້ມຫວານໆນະ. ເອີ ມັນມີສອງລົດຊາດ ແລ້ວກໍໄດ້ບໍ່ຮູ້. ແມ່ນໆ ມັນອອກສົ້ມໆຫວານໆ. ໃຫ້ເອື້ອຍຊີມຢູ່ ຫາບໍ່ຊິເນາະ. ໂດຍໆ. ເອົາ ມີແຕ່ວ່າສູ້ຕໍ່ໄປເດີລູກເດີ. ໂດຍ. ເປັນກຳລັງໃຈໃຫ້. ເຮັດໄດ້ ສູ້ໆນະ. ໂອເຄ ໂອ້ຍ ເກັ່ງຫຼາຍເດີລູກເດີ. ໂອເຄ ມີແຕ່ວ່າມື້ໜ້າຟ້າໃໝ່ແມ່ຊິເຂົ້າມາຢ້ຽມມາຢາມໃໝ່ເດີ. ໂດຍ. ເປັນກຳລັງໃຈໃຫ້ເນາະ ຜູ້ເຈົ້າເປັນຢູ່ຕອນນີ້ກະເພື່ອວ່າເວົ້າບໍ່ແນ່ ເທື່ອເຮົາມີບຸນວາສະນາ ອາດຈະມີຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເຫັນ ຫຼືວ່າພາເຈົ້າໄປປິ່ນປົວໃຫ້ດີໃຫ້ເຊົາ ຄືຄົນປົກກະຕິກະອາດຈະມີເນາະ. ແມ່ນ. ໂດຍ. ແມ່ນ. ສູ້ຕໍ່ໄປຫັ້ນແຫຼະພີ່ນ້ອງເອີຍເນາະ. ສູ້ຕໍ່ໄປເດີ. ໂດຍ. ເອີ ໂອເຄ ແມ່ກັບປ້າກ່ອນເດີ ບັດນີ້ເດີ. ສະບາຍດີ ສະບາຍດີ ສະບາຍດີ. ໂອເຄ ນ້ອງລອຍເພິ່ນ. ມື້ນີ້ກໍມາຫາທາງນ້ອງລອຍ ຜູ້ທີ່ວ່າເພິ່ນເປັນຂາ ຫຼືວ່າສະໂພກກົ້ນໄຂ່ແຫຼະພີ່ນ້ອງ. ຕອນນີ້ກໍຄືຍັງບໍ່ທັນໄດ້ຮັບການປິ່ນປົວເນາະ ຫຼືວ່າຍັງບໍ່ທັນມີບໍ ຫຼືວ່າແນວໃດພີ່ນ້ອງເນາະ. ເພາະວ່າລ່າສຸດອ້າຍຕຽງເພິ່ນກໍພາໄປຫາໝໍແລ້ວພີ່ນ້ອງຄັ້ງໜຶ່ງເນາະ ແຕ່ວ່າຜົນອອກມາກໍຍັງບໍ່ທັນຮູ້. ກໍມີແຕ່ວ່າຄລິບນີ້ກໍຝາກເຖິງພໍ່ແມ່ພີ່ນ້ອງປ້າລຸງ FC ເບິດສູ່ຜູ້ສູ່ຄົນເດີ ພິຈາລະນາເນາະ ທາງນ້ອງເພິ່ນແດ່ພີ່ນ້ອງ ດູຕົນ. ໂອ້ ເດັກນ້ອຍກຳລັງໃຫຍ່ພີ່ນ້ອງເອີຍເນາະ ເຫັນແລ້ວກໍດູຕົນ. ເອົາ ມີແຕ່ວ່າສຳລັບຄລິບນີ້ລາໄປກ່ອນເດີພີ່ນ້ອງເດີ. ສະບາຍດີ.